ໄປເທິງ ຫຼືວ່າໄປພຸ້ນບໍ່? ໄປເທິງບໍ່? ໄປ. ໂອ້ ບໍ່ໄດ້ເບົາເດີຊະເດີເນາະ. ເອົາ ນັບມື້ຊິໄດ້ເຮັດວຽກຕໍ່ຢູ່ແຫຼະ. ມີຈະໄດ້ວຽກພັກຜ່ອນ. ພັກຜ່ອນກ່ອນ ໃຫ້ມັນມີເຫື່ອມີແຮງກ່ອນ. ຢູ່ໂຮງໝໍເນາະ ວ່າບໍ່ໄດ້ກິນເຂົ້າ. ໄປໂຮງໝໍບໍ່? ໂດຍ. ມັນມັດໂລດ ຄັນອ້າຍໄປໂຮງໝໍໃຈເຢັນ. ເຂົ້າກໍບໍ່ຢາກ ເຂົ້າກໍບໍ່ຢາກກິນ ກໍຄືບໍ່ແຊບຈັ່ງໃດຈັ່ງໜຶ່ງແຫຼະ. ໂອ້ ນີ້ເດ້ພີ່ນ້ອງເນາະ ເບິ່ງກັນຍາວໆເລີຍ. ໂອ້ ງາມເດີ ງາມໆໆໆ ເຂົ້າກັນ ເຂົ້າກັນ ເຂົ້າກັນເນາະ. ພີ່ນ້ອງເອີຍ ດີເດ້ ສຳເລັດເດີພີ່ນ້ອງເນາະ ຖືວ່າສວຍງາມ. ໂອ້ ເຖົ້າແມ່ເພິ່ນ ເຈົ້າຖ່າຍຄລິບນຳແດ່ຢູ່ບໍ່? ຖ່າຍຢູ່. ອໍ ໂອເຄ ໂອເຄ. ນີ້ເດີແມ່ເດີເນາະ ຍັງບໍ່ໄດ້ປັດກວາດຖູຂັດເດ້ນີ້ເນາະ. ພໍແຕ່ຢາວແລ້ວ. ຍັງທັນເອົານັ້ນມາຖູ. ຄັນວ່າເຮົາຖູເຮົານັ້ນ ມັນກໍຊິສະອາດກວ່າເກົ່າ. ໂອ້ ເບິດເທົ່ານັ້ນເດ້ຊັ້ນເນາະ. ງາມແລ້ວ ງາມແລ້ວ. ໂອ້ ສະອາດເນາະ ສະອາດຂຶ້ນເດີພີ່ນ້ອງເນາະ. ມັນໂລດເຂົ້າກັນໂລດຫັ້ນນາພີ່ນ້ອງເອີຍເນາະ ເຂົ້າກັນຄັກແລ້ວບາດນີ້. ເປະເລີຍເນາະໂຕນີ້ເນາະ. ໂດຍ ງາມເລີຍ. ບໍ່ມີບັນຫາເລີຍພີ່ນ້ອງເອີຍ ແບບຄືວ່າເຮົາບໍ່ໄດ້ຢອດຢາແນວນີ້ນະ ເນາະ ມັນເປັນແຜ່ນດຽວກັນເລີຍ. ໂຕນີ້ຂັດຮຽບຮ້ອຍບໍ່ໂຕນີ້? ໂດຍ. ປັດຖູຮຽບຮ້ອຍເນາະ. ເນາະ ຊື້ຂອງມາມື້ນີ້ 300,000 ເນາະ 320,000 ພີ່ນ້ອງເອີຍ. ຊື້ປູນເນາະ ມາໃຫ້ກັບທາງນ້ອງໄຊຫຼ້າເນາະ ໃນການເຮັດບັນໄດພີ່ນ້ອງເອີຍເນາະ. ມາກໍເຫັນແຕ່ລົດພີ່ນ້ອງເອີຍເນາະ. ດຽວຊິໄດ້ໂທຫາກັບທາງນ້ອງໆເພິ່ນກ່ອນເນາະ. ນອນຢູ່ໃນບໍ່ເນາະ ດີລົມ ມັນບໍ່ໄດ້ຍິນສຽງລົດບໍ່ຈິດເນາະ. ເອົາຊັ້ນເນາະພີ່ນ້ອງເອີຍ ມື້ນີ້ຊື້ປູນມາໃຫ້ນ້ອງໄຊຫຼ້າ ສີ່ກະສອບເນາະ ກະສອບລະ 80,000 ພີ່ນ້ອງເອີຍ ພໍດີເປັນ 320,000 ເນາະ 320,000. ທີນີ້ກະເງິນເຖົ້າແມ່ເພິ່ນເນາະ ຍັງເຫຼືອນຳບໍ່ຈິດກະຊິຢູ່ໃນປະມານ 3 ລ້ານ 3,080,000 ນີ້ແຫຼະພີ່ນ້ອງເອີຍ ແມ່ນບໍ່? ໜ້າຊິປະມານນັ້ນເນາະ ປະມານນັ້ນແຫຼະພີ່ນ້ອງເອີຍ. ກະກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ FC ທຸກໆທ່ານເດີພີ່ນ້ອງເດີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ພົບພໍ້ກັບທາງບໍ່ຈິດ ອຸທຸມພອນ ຄືເກົ່າເຊັ່ນເດີມເນາະ. ບໍ່ໄດ້ມາກັບທາງນ້ອງໆເພິ່ນແຕ່ເຫິງເລີຍນະພີ່ນ້ອງເອີຍເນາະ. ມື້ນີ້ກະດຽວຊິພາ FC ມາຖາມໄຖ່ເນາະ. ໂອ້ຍ ລົມແທ້ນີ້ພີ່ນ້ອງເອີຍເນາະ ລົມ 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 ລົມແທ້ລົມວ່າ. ອໍ ໂຕ ເຫັນແຕ່ລົດນ້ອງໆເພິ່ນພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເອົາຕັ້ງໆລົງກ່ອນຊະເນາະ. ອຶບ ມາຄົນດຽວພີ່ນ້ອງເອີຍ ມາຄົນດຽວມື້ນີ້ກໍໄດ້. ດຽວຊິໂທຫານ້ອງໄຊຫຼ້າກ່ອນ ວ່າງບໍ່ເນາະ? ບີບແຕເອີ້ນໃສ່ເດ້ພີ່ນ້ອງເອີຍເນາະ ຫຼືວ່າບໍ່ໄດ້ຍິນນ້ອງໆເພິ່ນບໍ່ ຫຼືວ່າຈັ່ງໃດ? ອຶບ ແປັບໜຶ່ງເດີ ໂທຫານ້ອງໄຊຫຼ້າກ່ອນ. ນ້ອງໄຊທອງເນາະ. ໂທລະສັບກັບບັດສະບາຍກໍສະບາຍພີ່ນ້ອງເອີຍ. ຕິດລະ. ໂດຍ ນ້ອງສະບາຍດີ. ໂດຍ. ຢູ່ໃສເນາະ? ຢູ່ເຮືອນນອກນີ້ແຫຼະ. ຢູ່ເຮືອນນອກ ຢູ່ທາງໃດ? ຢູ່ແຄມທາງນີ້. ໂອ້ ມີໃຜແດ່ຢູ່ເຮືອນໃນນີ້? ມີແຕ່ ງຫຼ້າ ນ້ອງຫຼ້າບໍ່? ແມ່ນ ແມ່ນ ອອກໄປກໍໄດ້. ອ້າຍຢູ່ນີ້ໃດນີ້ ຄືບໍ່ເຫັນ ເຫັນແຕ່ລົດນີ້ຫວາ. ໂດຍ ໂດຍ ນ້ອງອອກໄປແລ້ວ. ໂອເຄ ໂອເຄເນາະ. ເປັນຫຍັງຫັ້ນນະ? ນ້ອງວີ ນ້ອງວີ ໂອ້ ໄດ້ຄົນນ້ອຍແລ້ວນີ້. ແມ່ນ ໄດ້ວານນີ້. ໂອ້ໂຫ ໄດ້ວານນີ້ ເປັນຕາແພງແທ້ນີ້ເນາະ. ພີ່ນ້ອງເອີຍເນາະ ເພິ່ນໄດ້ຄົນນ້ອຍ ເພິ່ນໄດ້ສະມາຊິກໃໝ່ອັນນີ້ເນາະ. ນີ້ເນາະ ນ້ອງວີ ລູກບ່າວຊົງເນາະ. ໃຜແດ່ຊະຢູ່ພຸ້ນນະ? ເຂົາອີ່ແມ່ນີ້ແຫຼະ. ບໍ່? ໂອ້ ອ້າຍຊື້ປູນມາ ແຕ່ວ່າບໍ່ເຫັນ ຫຼືວ່ານ້ອງຊະລາລາວເຫງົາ ງ່ວງນອນແຮງບໍ່ເນາະ? ຢ້ານເພິ່ນຫຼັບໄປຈັກ ເນາະ ຢ້ານງ່ວງ ກຳລັງຈະຊິຫຼັບນີ້ກະ. ໂອ້ຍເນາະ ຢ້ານເຝົ້າຄົນນ້ອຍ. ບໍ່ໄດ້ນອນທີ່ມື້ຄືນນີ້ ບໍ່ໄດ້ນອນເລີຍເນາະ. ຫາກະມານີ້ ຫາກະມາບໍ່? ໂດຍ. ໄປຊະໄປ ໂອເຄ ໂອເຄ. ຢ້ານນອນຢູ່ໃນເຮືອນພີ່ນ້ອງເອີຍເນາະ. ເຝົ້າຄົນບໍ່ ຫຼືວ່າຈັ່ງໃດເນາະ? ຈັ່ງວ່າບໍ່ໄດ້ນອນວ່າຊັ້ນ ບັດມາແລ້ວ ໂອ້ຍ ຫຼັບປາງຕາຍພີ່ນ້ອງເອີຍເນາະ. ກະຄືວ່າເນາະ ມື້ນີ້ກະຊື້ເຄື່ອງຂອງນີ້ແຫຼະພີ່ນ້ອງເນາະ ມາໃຫ້ນ້ອງໆເພິ່ນເຮັດໃຫ້ມັນສຳເລັດເນາະ. ຕາມທີ່ວ່າທາງທ່າແມ່ເພິ່ນໄດ້ເບິ່ງໄດ້ຊົມ. ລືມບອກເນາະວ່າທາງຊ່າງແກ້ວເພິ່ນນຳແດ່ເນາະ. ພໍດີແຫຼະ ບ່າວຈິດເອງກະຊິເບິ່ງກ່ອນວ່າເປັນແນວໃດ. ທັງນ້ອງໆເພິ່ນແດ່ພີ່ນ້ອງເອີຍເນາະ. ໂອ້ຍ ເຮືອນຊານລານແປ້ນຂອງທາງນ້ອງໆເພິ່ນນີ້ກະ ທາງບ່າວຈິດເອງກະເອົາເນາະ ມາອັບເດດຖາມໄຖ່ຫຼາຍໆຄົນເນາະ. ເພິ່ນກະຢາກໃຫ້ໄປຫານ້ອງດາວ ນ້ອງດາວພີ່ນ້ອງເອີຍ. ບໍ່ຢູ່ເຮືອນເດ້ລະພີ່ນ້ອງເນາະ ບໍ່ຢູ່ເຮືອນ. ແຕ່ວ່າກະຄືເວົ້າເດີພີ່ນ້ອງເດີເນາະ ຈັ່ງໃດກະດຽວຊິໄປຖາມໄຖ່ລາຍລະອຽດນ້ອງດາວເພິ່ນອີກເທື່ອ. FC ວ່າເປັນຫຍັງເນາະ ຄືບໍ່ໄປຫານ້ອງດາວແດ່? ມາພີ່ນ້ອງເນາະ ເຮົາມາຢູ່ ແຕ່ວ່າປິດປະຕູຕະໝ່ອມຢູ່ ເຮົາກະບໍ່ໄດ້ອັນນ່າ ໄປຫາແຫຼະພີ່ນ້ອງເອີຍເນາະ. ມີແຕ່ວ່າດຽວມື້ນີ້ດຽວຊິເຂົ້າໄປເບິ່ງເນາະ ວ່າເປັນຈັ່ງໃດ ຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມ ວ່າມື້ນີ້ມີຂອງຝາກຂອງຕ້ອນເພິ່ນນຳແດ່ ເຮັດແບບໃດ ເຮັດວິທີໃດເນາະ. ບ່າວຈິດເອົາເຄື່ອງຂອງມາແລ້ວ ຊິປະໄວ້ແບບໃດ ອັນນີ້ບ່າວຈິດຍັງບໍ່ຮັບປະກັນ ແລະ ເອົາມາແລ້ວກໍຢາກໃຫ້ນ້ອງໆເພິ່ນເລີຍແຫຼະພີ່ນ້ອງເອີຍເນາະ. ມີແຕ່ວ່າດຽວຊິຖາມໄຖ່ເບິ່ງກັບທາງນ້ອງໆເພິ່ນນຳພ້ອມແດ່ເນາະ. ເອົາ ກະພີ່ນ້ອງເອີຍ ດຽວລໍຖ້າທາງນ້ອງໆເພິ່ນມາກ່ອນເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຖ້ານ້ອງໆເພິ່ນ ຕອນນີ້ກະມາແລ້ວພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ ສະບາຍດີ. ບໍ່ກ້າເຂົ້າໄປປຸກນ້ອງໆເພິ່ນ. ໂດຍ. ຄືຊິຢູ່ໃນເຮືອນນີ້ແມ່ນບໍ່? ເອົາ ເຂົ້າປຸກກ່ອນເດ້ເນາະ ຍໍສອບປູນໄດ້ເດີເນາະ. ເດີ ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ. ເບິ່ງ ຊິໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ອັນນີ້ເປັນຂອງນ້ອງດາວເພິ່ນນະພີ່ນ້ອງເດີເນາະ. ທາງບ່າວຈິດມີຜູ້ຫຼັກຜູ້ໃຫຍ່ເພິ່ນອຸດໜູນຢູ່ໃນຮ້ານບ່າວຈິດເອງນີ້ແຫຼະພີ່ນ້ອງເອີຍເນາະ. ກະເລີຍເອົາມາໃຫ້ ແຕ່ວ່າບໍ່ເຫັນ ມື້ນີ້ກະຊິບໍ່ເຫັນນ້ອງດາວເພິ່ນເດ້ພີ່ນ້ອງເອີຍ ມື້ນີ້ກະໄດ້. ແຕ່ວ່າຈັ່ງໃດກໍຕາມແຕ່ ດຽວຊິໃຫ້ກັບທາງນ້ອງໆເພິ່ນ ຜູ້ທີ່ວ່າໄດ້ເບີເອົາເນາະ ໂທບໍ່ໄດ້ກໍເອົາເບີເອົາເນາະ. ມີປູນເນາະ ຍັງ ອັນນີ້ພີ່ນ້ອງເອີຍເນາະ ຍັງ ນີ້ແຫຼະນີ້ ຂອງນ້ອງຖ້ວຍທອງນະ ສຳເລັດແລ້ວ ສຳເລັດແລ້ວຂອງນ້ອງຖ້ວຍທອງ. ມີແຕ່ນີ້ແຫຼະ ນີ້ເປັນສີຂອງທາງຊ່າງແກ້ວເພິ່ນເນາະ. ສີຫຍັງເກາະ ບ້ານລູກຊ່າງແກ້ວ ດູນ້ອງໄຊຫຼ້າ. ຈ້າ ເປັນຈັ່ງໃດເກາະ ນ້ອງວີບໍ່? ໂດຍ. ໄດ້ລູກແລ້ວ? ແມ່ນ ໄດ້ລູກແລ້ວ. ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ? ໂດຍ. ເອົາແລ້ວ ໄປຄອດຢູ່ໃສເກາະ? ຢູ່ນັ້ນ ຢູ່ໂຮງໝໍ 109. ໂຮງໝໍ 109 ພຸ້ນບໍ່? ໂດຍ. ໄປມື້ຄືນນີ້ບໍ່? ໄປແຕ່ວານນີ້ພຸ້ນ. ໄປວານນີ້ບໍ່? ໂດຍ. ໂອ້ ໄປນຳກັນເບິດບໍ່? ແມ່ນ ໄປຕອນເຊົ້າ ໄດ້ແຕ່ວານນີ້ພຸ້ນ. ມາເຊົ້ານີ້ ເພິ່ນມີຂ່າວດີເນາະ ໄດ້ສະມາຊິກໃໝ່ພີ່ນ້ອງເອີຍເນາະ ຜູ້ຊາຍ. ແມ່ນ. ໂອ້ຍ ມັນກໍໄດ້ມີຄົນອັນນ່າ ປະສົມປູນອັນນັ້ນໄດ້ນີ້ເນາະ. ໂດຍ. ເຫັນນ້ອງຈ້ອຍໄປໄດ້? ຈັກໄປໃສ ນາງກໍຢ້ານງ່ວງ ຢ້ານວ່າໄປເຮັດງານຄືເພິ່ນວ່າຫັ້ນນະ. ເພິ່ນບໍ່ໄດ້ໄປ. ບໍ່ໄດ້ໄປບໍ່ບາດນີ້? ໂດຍ. ແນ່ເນາະ ໝູ່ເພິ່ນບໍ່ໄປນຳ. ແນ່ ໝູ່ບໍ່ໄປກໍບໍ່ໄປບາດນີ້ເນາະ. ໂດຍ ເພິ່ນບໍ່ກ້າໄປແລ້ວຜູ້ດຽວ. ໂອ້ຍ ເຂົາຕ້ອງໄປ ຕ້ອງມີໝູ່ ແມ່ນໆ ຕ້ອງມີໝູ່ມີຄູ່ນຳ. ໂດຍ. ຕ້ອງມີໝູ່ມີຄູ່ນຳແດ່. ໃຫ້ສັ່ງແກ້ວເດ້. ທາງພໍ່ເພິ່ນຍັງບໍ່ທັນອອກມາ ເພິ່ນຄາວຽກຢູ່. ໂອ້ ມີວຽກເນາະ. ໂດຍ. ມີວຽກ. ລົດຈັກກໍຢູ່ພີ້ເບິດ. ລົດຈັກນະ. ໂອ້ ຍ່າງມາເນາະ. ນອນບໍ່ນະ ເພິ່ນນອນ. ມາຮອດບໍ່ຈິດກໍບີບແຕຊື່ ເອົ້າ ຄືບໍ່ມີໃຜວະ ວ່າເຫັນແຕ່ລົດເນາະ. ເພິ່ນວ່າຄືບໍ່ໄດ້ຍິນນກສຽງລົດເຂົ້າມາ. ອ້າວ ເນາະ ຄັກແນ່ແລ້ວບັດນີ້ວ່າ. ແລ້ວດິນຊາວເລິກບໍ່ວະຄືນນີ້ວະ. ໄອ້ນະ ບໍ່ແມ່ນເນາະ ຄືວ່ານ້ອງຊາຍຫຼ້ານະ. ເຂົ້າຫ້ອງນ້ຳ. ເຂົ້າຫ້ອງນ້ຳ. ນ້ອງນັ້ນເດ້ ນ້ອງດາວ ມີເບີບໍ່? ໂທເບີໄດ້ບໍ່? ແມ່ນ. ເອົາ ດຽວກ່ອນກໍໄດ້ ດຽວກ່ອນກໍໄດ້ ເອົາວຽກເຮົາກ່ອນກໍໄດ້. ອ້າຍໂທຫາເພິ່ນຄືບໍ່ຕິດທາງອັນນ່າ ອັນນັ້ນຫັ້ນນະ ທາງເຟສ ອ້າຍບໍ່ຕິດ. ເຟສປ້າດາວນະ. ໂອ້ ຢ້ານເພິ່ນຫຼິ້ນຄົນລະເຟສບໍ່ບາດນີ້ ຕັ້ງໃໝ່ບໍ່? ຫຼາຍເພິ່ນອອນແຕ່ເຟສປ້າດາວ. ເອົາຢູ່ດອກຊະເນາະ ຄືຊິຕິດຕໍ່ໄດ້ຢູ່ດອກເນາະ. ໂດຍ. ເພາະວ່າອ້າຍເອົາຂອງມາໄດ້ ຢ້ານ ຄືເວົ້າແດ່ແຫຼະເນາະ. ບັນຍາກາດພີ່ນ້ອງເອີຍ ຄືຊິແນວນີ້ແຫຼະເນາະ. ມີບໍ່ເຫິງດອກນີ້ເນາະ ບໍ່ເກີນມື້ໜຶ່ງສອງມື້ດອກເນາະ. ປະມານນັ້ນກໍຊິແລ້ວແຫຼະ. ເອົາໂຕ ຈົນຕາປູບຕາປູເນາະ. ສະບາຍດີ. ແລ້ວບໍ່ມີໃຜຢູ່ເຮືອນບໍ່ນີ້ວ່າ? ຫຼັບ. ຫຼັບເນາະ. ໂດຍ. ເຈັບຫົວ. ເຈັບຫົວບໍ່? ບີບແຕໃສ່ກໍເອົາວ່າຊັ້ນ. ນ້ອງເພິ່ນບໍ່ມີໃຜ ຄືເຫັນແຕ່ລົດຢູ່ວ່າຊັ້ນຫັ້ນນະ. ບໍ່ໄດ້ຍິນເນາະ ລົດອ້າຍມາ. ບໍ່ໄດ້ຍິນຊ້ຳຕິ. ລັກເຊື່ອມຫຼັບ ລັກຫຼັບ. ຊິຫຼັບຄືກັນເນາະ ທາງນັ້ນກະ. ໄກ ໄກ ແບັດໂທລະສັບເບິດ. ຄືວ່າອ້າຍຫາຄົ້ນຫາ ເອົ້າ ບໍ່ເຫັນນ້ອງໄຊດາວ່າຊັ້ນ. ໂທເຫັນແຕ່ນ້ອງສວຍທອງ. ຍໍໄດ້ຢູ່ບໍ່ປູນນີ້? ຍໍລົງໄດ້ບໍ່? ມາ ມາ ເອົາລົງກ່ອນມາ. ເອົາ ອ້າຍເອົາມາສີ່ສອບ ເພື່ອນ້ອງໆວ່າຊິຕິດຂອບຂ້າງນຳແດ່ແມ່ນບໍ່? ຕິດຂອບຂ້າງນຳພ້ອມແດ່. ອັນນີ້ກໍທັງຕາແມ່ເພິ່ນຫັ້ນແຫຼະພີ່ນ້ອງເອີຍ. ເຊເດ້ທາງນີ້ເນາະ. ເບິ່ງເດີ ຫາມເອົາ ຫາມເອົາ ເບິ່ງ ເບິ່ງ ເບິ່ງ. ແປັບໜຶ່ງຊັ້ນພີ່ນ້ອງເອີຍ ຊ່ອຍກັນກັບທາງນ້ອງສະຫຼາກໍໄດ້. ໄປໃສ? ໄປທາງໃດ? ເອົາໄວ້ແຖວນັ້ນໄປ. ໄປເທິງຫຼືວ່າໄປພຸ້ນບໍ່? ໄປເທິງບໍ່? ມາ. ໂອ້ ບໍ່ໄດ້ເບົາເດີສະເດີເນາະ. ເອົາໄວ້ແຖວນັ້ນກໍໄດ້. ເອົາ ມື້ຊິໄດ້ເຮັດວຽກຕໍ່ຢູ່ແຫຼະ. ນີ້ຈະໄດ້ວຽກພັກຜ່ອນ. ພັກຜ່ອນກ່ອນ ໃຫ້ມັນມີເຫື່ອມີແຮງກ່ອນ. ຢູ່ໂຮງໝໍເນາະ ວ່າບໍ່ໄດ້ກິນເຂົ້າ. ໄປໂຮງໝໍບໍ່? ໂດຍ. ມັນມັດໂລດ ຄັນອ້າຍໄປໂຮງໝໍໃຈເລີຍ. ເຂົ້າບໍ່ຢາກ ເຂົ້າກໍບໍ່ຢາກກິນ ກໍຄືບໍ່ແຊບຈັ່ງໃດຈັ່ງໜຶ່ງແຫຼະ. ໂດຍ. ມີກິນຕະຫຼອດ. ຄື ນອນກໍບໍ່ຫຼັບ. ນອນບໍ່ເປັນຫຼັບເປັນຕື່ນນະ. ນອນບໍ່ຫຼັບ. ໄປຄືນໜຶ່ງນີ້ບໍ່ຫຼັບເດ້ ບັດມາເຮືອນພີ້ເດ້ບາດ. ຢາກມາເຮືອນເລີຍ. ປາງຕາຍພີ່ນ້ອງເອີຍເນາະ ບັດມາເຮືອນ. ມາ ມາຄົນດຽວເລີຍ. ມາສາຍວຽກ ສາຍວຽກ. ມາເກືອບບໍ່ພໍ້ນ້ອງເນາະ. ເກືອບບໍ່ພໍ້. ຮຶບ ຮຽບຮ້ອຍ. ໄປຫາລ້າງມືກ່ອນພີ່ນ້ອງເອີຍເນາະ ຈັ່ງວ່າກັນ. ເອົາ ພີ່ນ້ອງເອີຍ ສຳເລັດແລ້ວ ສຳເລັດແລ້ວ ບາດນີ້ກໍໄດ້ ຖືວ່າຍັງເທົ່ານີ້ແຫຼະເນາະ ກັບຕິດຂອບຂ້າງນຳແດ່ພີ່ນ້ອງເອີຍເນາະ. ໃນເລື່ອງຂອງທາງບ້ານນ້ອງໄຊຫຼ້າ ຕິດບໍ່ຕົງນອກນີ້ກະ ບໍ່ ບໍ່ໄດ້ນີ້ ຂອບຂ້າງຕິດຄືກັນເນາະ ຕິດຄືກັນ. ຂອບຂ້າງເດ້ພີ່ນ້ອງເອີຍເນາະ ເຮົາຕ້ອງຕິດ ປູນເຮົາກໍເອົາມາສີ່ສອບ ເອົາມາສີ່ສອບເລີຍ. ອ້າຍ ຄິດວ່າ ເອົ້າ ວ່າຫາກຢູ່ຮ້ານຄືບໍ່ມີຜູ້ໃດວ່າຊັ້ນຫັ້ນນະ. ເບິດຢູ່ໃນ ນີ້ ຢູ່ໃນເບິດເລີຍເນາະ. ແມ່ນ ແມ່ຍັງກະນອນຢູ່. ພີ່ນ້ອງເອີຍ ຊັ້ນແຫຼະ ຄຳວ່າຄົນນ້ອຍເນາະ. ໂດຍ. ຄົນນ້ອຍ ບໍ່ສົ່ງເດ້ຫະ? ເພິ່ນຂຶ້ນໄປເມືອເຮືອນ ເມືອບ້ານ. ງຽບເນາະ ບາດນີ້ເນາະ. ໂດຍ. ງຽບແທ້ໆເດ້ ພີ່ນ້ອງເອີຍເນາະ. ງຽບອີ່ຫຼີ. ບໍ່ເຫັນແລ້ວບໍ່ຄົນນ້ອຍ? ຍັງຢູ່ແລ້ວ ບໍ່ຢູ່ ຍັງແລ້ວ ກາຍມາແລ້ວບໍ່ໄດ້ອັນນັ້ນເດ້ ບໍ່ໄດ້ເບິ່ງ. ອັນນີ້ກໍຕອນເພິ່ນໄດ້ກໍບໍ່ໄດ້ແຊັດບອກເພິ່ນອ້າຍ. ເອົາ ດີໃຈນຳຫັ້ນແຫຼ້ວເນາະ. ໂດຍ. ດີໃຈນຳ ໄດ້ກາງຄືນເລີຍຕິ? ບໍ່ໄດ້ ໄດ້ຕອນເວັນ. ກາງເວັນບໍ່? ໂດຍ. ໂອ້ ຕອນ 10 ໂມງນີ້ນະ. ໂອ້ ຍັງດີເດ້ເນາະ ຍັງດີ. 10 ໂມງເຊົ້າ ປະມານ 44 ນາທີ. ເພິ່ນນັ້ນຕື່ນຂຶ້ນມາໄດ້ເຈັບທ້ອງແລ້ວໄປ. ອໍ ຫາເບິ່ງໄດ້ງ່າຍ ເຈັບທ້ອງ ງ່າຍຢູ່ ດຽວໄດ້ເລີຍ ຈໍ້ໆໄດ້ເລີຍ. ຍັງໄຄໄດ້ ບາງຄົນກາງຄືນເນາະ. ແຕ່ລະຄົນກໍໄດ້ຍາກເດ້ ເບິ່ງໃນໂຮງໝໍເພິ່ນ ເຂົາເຈົ້າເຈັບທ້ອງເທົ່າໃດມື້ ເຂົາບໍ່ມາກ່ອນເທົ່າໃດມື້ ເຂົາຍັງບໍ່ໄດ້. ໂຊກດີໄປເນາະ. ໂດຍ. ນ້ອງວີເຂົາວ່າເຈັບທ້ອງວ່າຈໍ້ໆ ແຕ່ດຽວວ່າໄດ້ເລີຍ. ລູກອອກຈາກທ້ອງແລ້ວ ໂອ້ ມີແຮງແລ້ວບາດນີ້. ໂດຍ. ເຮົາຜູ້ເປັນລູກເປັນຜົວກະ ຜູ້ເປັນຍາດຕິພີ່ນ້ອງເນາະ. ໂດຍ. ແລ້ວເຮົາກະຫາຍຫ່ວງບາດນີ້ຫັ້ນນະ. ໂດຍ. ນີ້ແຫຼະກໍພາກັນ ເທົ່າໃດກໍບໍ່ຈັກໄດ້ວ່າບຸນກໍໄວຢູ່. ໄດ້ຢູ່ໂຮງໝໍກຸ່ມຕິ? ຢູ່ອັນໂຮງໝໍ 109. ໂຮງໝໍ 109 ເນາະ. ໝໍກອງພົນນີ້. ອໍ ສັງແກ້ວກໍຢູ່ນອກເລີຍ ເຂົ້າມາ. ຊິຫາອາບນ້ຳຢູ່. ກຳລັງໝົກໝຸ່ນນະ ວ່າໃດກໍໄດ້ເນາະ. ໂດຍ. ກຳລັງໝົກໝຸ່ນ. ອັນນີ້ຍັງບໍ່ໄດ້ອາບນ້ຳມາສະຫຼົບເລີຍ. ເອົາຊັ້ນພີ່ນ້ອງເອີຍເນາະ ມີແຕ່ໂທຫານ້ອງດາວໃຫ້ເລີຍກໍໄດ້ເດີ ນ້ອງອັນນ່າ ຖ້ວຍທອງ. ໂດຍ. ເພາະວ່າທາງອ້າຍບັດ ຄືວ່າໂທບໍ່ຕິດເນາະ. ເພິ່ນປ່ຽນເບີ ເພິ່ນປ່ຽນເຟສໃໝ່ບໍ່? ເພິ່ນມີວຽກເພິ່ນຕິ. ບໍ່ໄດ້ເຫັນຢູ່ເລີຍ. ບໍ່ເຫັນຢູ່ເນາະ. ເຫັນໃຕ້ດອກໄຜ່ໄວ້ເດ້ພີ່ນ້ອງເອີຍເນາະ ໃຕ້ດອກໄຜ່ໄວ້ ນ້ອງ ເພິ່ນກໍບໍ່ໄດ້ມານອນເຮືອນເລີຍ. ແມ່ນບໍ່? ອໍ ໃຕ້ໄຟໄວ້ຊີ້ລະ ຄ່ຳມາກໍບໍ່ໄດ້ປິດເລີຍ. ຄືມີລົດຕຸກໆນະ ລົດໃຜ? ລົດເພິ່ນບໍ່? ຈັງຫວະ. ລົດລາວເອງລາວ. ເພາະວ່າ FC ເພິ່ນກໍບໍ່ໄດ້ເນາະ ບໍ່ມີໃຜເຂົ້າໄປຫາເດ້ເນາະ. ໂດຍ. ກັບຄືເຫັນຊີ້ເດ້ນີ້ ເຮົາມາແຕ່ລະມື້ ເຮົາເຫັນນ້ອງໆເພິ່ນບໍ່ຢູ່ ເຮົາກໍບໍ່ໄດ້ຖາມໄຖ່ເນາະ. ໂດຍ. ເຮົາບໍ່ໄດ້ຖາມໄຖ່ ເອົາ ພີ່ນ້ອງເອີຍ ຄືຊິປະມານນີ້ແຫຼະ ນ້ອງອັນນ່າ ຊາດາເອີຍເນາະ. ໂດຍ. ມີແຕ່ວ່າເອົາສ່ຳນີ້ໄປກ່ອນເນາະ. ໂດຍ. ເຮົາຕິດໂຕນີ້ໄປກ່ອນ ຫຼືວ່າມີວຽກການງານອີ່ຫຍັງຄືບໜ້າເນາະ ທາງແມ່ເພິ່ນໃຫ້ຈັດການແບບໃດເນາະ ທາງອ້າຍເອງກໍຊິເວົ້າອີກເທື່ອເນາະ ຊິບອກອີກເທື່ອ ໂຕນີ້ຫັ້ນນະ ກໍຖືວ່າເຮົາເຮັດໂຕນີ້ແລ້ວ ກໍດຽວຊິມາອັບເດດຕາມຫຼັງເນາະ. ກັບມື້ນີ້ນະ ອ້າຍແວະຖາມເບິ່ງສີນ້ອງສວຍທອງ ອ້າຍວ່າສີຄອນບໍ່ດີ ນ້ອງຄິດວ່າຈັ່ງໃດ? ພາຍນອກ. ແມ່ນໆ ພາຍນອກ. ຈັງຫວະ ຈັງຫວະຈະ ມັນເຂົ້າກັບແພັດຊະລາຕິ. ເຂົ້າບໍ່? ເຂົ້າກັນ. ເຈົ້າວ່າແມ່ນຫຍັງຈະເອົາ ເຈົ້າວ່າສີຫຍັງ? ເຈົ້າຊິເອົາສີຫຍັງ ຊິຕັດງາມເນາະ. ເຂົ້າກັບໄມ້ຊະລາເນາະ. ເຂົ້າກັບໄມ້ຊະລາ ມັນຊິງາມເນາະ ເຂົ້າກັບໄມ້ແພັດຊະລາ. ເຮົາຕ້ອງປ່ຽນແຜນຊະເນາະ ປ່ຽນ ມັນຕ້ອງຕັດກັນ ຕ້ອງຕັດເນາະ. ເຂົ້າກັນໂພດ ຈັກວ່າ ແມ່ນບໍ່? ຄອນບໍ່ດີບໍ່? ຂອງນ້ອງຈ້ອຍແມ່ນບໍ່? ສີເທົາເນາະ ແຕ່ມັນຜີສີແຈ້ງແບບນັ້ນມັນຄືເນາະ ລະຫວ່າງສີເຮືອນນ້ອງສວຍທອງນີ້ແມ່ນຫຍັງເນາະ? ໂດຍ. ແຕ່ທາງໃນເຮົາຮູ້ແລ້ວເປັນສີຂາວເນາະ. ໂດຍ. ເພາະວ່າທາງແມ່ເພິ່ນກໍວ່າໃຫ້ຖາມໄຖ່ເບິ່ງກ່ອນວ່າຊັ້ນຫັ້ນນະ. ແຕ່ພາຍນອກ ພາຍນອກ ລອງເບິ່ງເນາະ ເອົາສີຫຍັງກໍໃຫ້ບໍ່ຈັກຄືກັນ ທາງນີ້ກໍໄດ້ ຈັກຊິເອົາສີຫຍັງມັນຊິເຂົ້າງາມ. ມັນຕັດກັນເນາະ ແມ່ນຄວາມນ້ອງວ່າຢູ່. ຄັນໃສ່ສີເທົາເລີຍ ໃສ່ສີແບບແຜ່ນສະຫຼາບໍ່ຕັດ ຫຼືວ່າເອົາແບບບໍ່ຕັດງາມບໍ່? ບໍ່ປານໃດແລ້ວເນາະ. ສີດຽວກັນບໍ່ໄດ້ຕິ? ຫຼັງຄາກໍເທົາບໍ່ປານໃດ. ມາຢູ່ບໍ່? ໂອ້ ໄດ້ນ້ອງສວຍທອງ ເຮືອນນີ້ເຈົ້າວ່າສີຫຍັງນີ້ ເອົາ ພາຍນອກ ພາຍນອກນີ້ ເອົາ ເປັນສີນັ້ນນະ ຮະ ສີເທົາຫັ້ນນະ ສີເທົາບໍ່? ຂ້າງໃນອາດຊິເປັນສີຂາວ ສີຂາວມັນມີຢູ່ ສີຂາວເນາະ ສີເທົາ ສີ ແນ່ໃຈບໍ່ ສີເທົາ? ສີເທົານີ້ເປັນແບບຄືໄມ້ເຊລາເດ້ເນາະ ໄດ້ຄືກັນເນາະ. ໄດ້ກໍໄດ້ເນາະ ເຮົາກໍເອົາອັນນັ້ນສີຂາວມາທາຂອບມັນ ອໍ ທາຂອບມັນກໍໄດ້ ກໍສຸດແລ້ວແຕ່ວ່າ ແຕ່ມັນມີຢູ່ແລ້ວ ເພາະວ່າອ້າຍຖາມກໍຖາມສີອັນຄອນບູລີແຫຼະ ສີເທົາແຫຼະ ຫຼືວ່າຄອນບູລີກັບເທົາມັນກໍຄ້າຍໆກັນບໍ່? ຄ້າຍໆກັນນະ ຄ້າຍໆເນາະ ມັນເປັນຈັ່ງສີເທົາຄືກັນເນາະ. ກໍເປັນສີນັ້ນແຫຼະ ກໍອ້າຍຖາມເບິ່ງແລ້ວເນາະ. ໂດຍ ກໍຢາກອັນນັ້ນຢູ່ເນາະ ລາຄາຢາກໜັກຢູ່ພີ່ນ້ອງເອີຍເນາະ. ເພາະວ່າມັນ ເຮືອນນ້ອງໆເພິ່ນກໍເຕີບໜຶ່ງໄດ໋ເນາະ ແຕ່ວ່າໃນເລື່ອງສີປະຕູນີ້ຍັງບໍ່ທັນມີເທື່ອດອກພີ່ນ້ອງ ນ້ອງຊະລາກໍຍັງບໍ່ທັນມີເນາະ. ໂດຍ ຍັງບໍ່ທັນມີ ກໍຈັ່ງວ່າກັນຊະພີ່ນ້ອງເອີຍ ຕົວນັ້ນກໍໄດ້. ແຕ່ວ່າໃນເລື່ອງສີຮອງພື້ນນີ້ ອ້າຍເອົາສອງໄດ້ບໍ່? ສອງຖັງໄດ້ຢູ່ບໍ່ ຫຼືວ່າຖັງໜຶ່ງ? ຈັ່ງວ່າທາງພໍ່ ນ້ອງຫຼ້າກໍໃຫ້ຄຳຕອບໄດ້ ກໍບໍ່ໄດ້ເນາະ. ຂອງນ້ອງຊະລານີ້ເທົ່າໃດເກາະ? ສີຮອງພື້ນເຈົ້າ ສອງ ສອງເນາະ ສອງຖັງຫັ້ນແຫຼະ. ແມ່ນໆໆ ສະໄຕດຽວກັນນັ້ນແຫຼະພີ່ນ້ອງເອີຍເນາະ. ສີຮອງພື້ນ ສີນອກກໍເອົາ ຂອງນ້ອງເພິ່ນນີ້ເອົາເທົ່າໃດ? ເອົາສອງ ເອົາໜຶ່ງເນາະ ເອົາໜຶ່ງບໍ່? ທາງນອກມັນເດ້ ໜຶ່ງເນາະ ເນາະ. ທາງໃນນີ້ສົມມຸດວ່າເປັນສີຂາວຕ້ອງເອົາສອງເນາະ ເພາະວ່າມັນຫຼາຍແຜ່ນເດ້. ແມ່ນແຫຼະ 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 ເພາະວ່າສີຮອງພື້ນເຮົາກໍບໍ່ໄດ້ທາໜາປານໃດເດ້. ມັນກໍທາງດຽວກໍພໍຢູ່ແລ້ວ. ໄດ້ບໍ່? ສີຮອງພື້ນນີ້ ເອົາ ເຈົ້າຄິດວ່າແນວໃດ? ເອົາ ສີຮອງພື້ນ ນ້ອງ ທາງໃນນອກເລີຍ ເອົາ ຢ່າງລະຖັງ ປະມານນີ້ ຢາກວ່າທາງຫຼັງກໍໄດ້ ໄດ້ບໍ່ເນາະ? ແຕ່ວ່າສີຂາວເດ້ ສີຂາວນີ້ສອງບໍ່? ຮະ? ສີຂາວນີ້ສອງບໍ່? ສີສອງເດ້ເນາະ ຂອງນ້ອງນີ້ບໍ່ພໍເດ້ເນາະ ບໍ່ພໍເດ້ນີ້. ຄັນມັນນັ້ນກະ ບໍ່ ມັນເຫຼືອກະ ເຮົາກະຕື່ມໃສ່ຂອງ ມາທາຂອງນ້ອງຊະລານຳ ຄຳວ່າສີຂາວເນາະ. ບໍ່ຍາກດອກພີ່ນ້ອງເອີຍເນາະ ວ່າມັນກະບໍ່ອັນນັ້ນກັນປານໃດ ບໍ່ວ່າເດືອ ສີຮອງພື້ນກັນເນາະ. ແມ່ນ ໄດ້ຢູ່ດອກ ໄດ້ຢູ່ດອກ. ກະຊິໄປບອກທາງຖ້າແມ່ເພິ່ນເນາະ ດຽວຖ້າແມ່ເພິ່ນໂທມາ ດຽວຊິເວົ້າສູ່ກັບທາງຖ້າແມ່ເພິ່ນຟັງ ພີ່ນ້ອງເອີຍເນາະ. ແມ່ເພິ່ນກະຢາກໃຫ້ຖາມເບິ່ງກ່ອນວ່າຊັ້ນຫັ້ນນາ. ນ້ອງຊະລາຢ່າແຫຼະ ເອົາແບບນີ້ກະພໍແລ້ວວ່າຊັ້ນນາ. ສີກ້ານແບບນີ້ກະພໍວ່າຊັ້ນ. ເອົາ ຢອກ ຢອກ ພີ່ນ້ອງເອີຍເນາະ. ເອົາ ຄ່ອຍເປັນຄ່ອຍໄປເນາະ. ໂດຍ ຄ່ອຍເປັນຄ່ອຍໄປ. ຄືຊິໄດ້ນີ້ ຄ່ອຍຕິດຄ່ອຍນັ້ນໄປ. ດຽວນີ້ເຮົາເຮັດຫຍັງແດ່ ເອົາ ປັດຈຸບັນນີ້? ກໍເຮັດເຮືອນຫຼັງນັ້ນ. ໂອ້ ຊິແລ້ວແລ້ວລະ ກໍອີກທ່າດຽວ. ຄ່ອຍເຮັດໄປເນາະ. ຄ່ອຍເຮັດໄປ. ທ່າດຽວເພິ່ນກໍ ຫຼືວ່າເພິ່ນເບິດງົບ ຫຼືວ່າຈັ່ງໃດ ເພິ່ນກໍບໍ່ມີງົບຊື້ໄມ້ຊື້ຫຍັງຕໍ່. ມີແຕ່ກໍ່ແລ້ວ ແລ້ວກໍຢຸດກ່ອນ. ຕິດຕໍ່ງານຢູ່ນາໂຮເດ້ ມີແຕ່ໄປເຮັດງານຢູ່ນາໂຮອີກ. ຍັງດີເນາະ ຍັງດີຢູ່ ຊະ ຍັງມີງານຢູ່. ໂດຍ ຍັງດີຢູ່ ເຮົາກໍຍັງເຮັດໄດ້ດອກ ມັນບໍ່ໄດ້ໜັກປານໃດເດ້ເນາະ ມັນບໍ່ໄດ້ມີຫຼາຍ. ມີແຕ່ຂອງເຮົາເຮັດເຮືອນເຈົ້າຂອງກ່ອນ. ໄດ້ຢູ່ ໄດ້ຢູ່ ເຮັດໄປ ໄປທາງພຸ້ນ ໄປທາງພຸ້ນກ່ອນ. ດຽວນີ້ເຮົາລອງຢອດເບິ່ງໄດ້ຍັງບໍ່? ແລ້ວ ແລ້ວ ຢອດແລ້ວ. ຮະ? ແລ້ວ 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 ເອົາແລ້ວ ໄປຊະໄປເນາະ. ແລ້ວ ແລ້ວບໍ່ແລ້ວ? ໂດຍ ເອີຍເນາະ ຄັນບໍ່ຖາມກໍບໍ່ບອກກັນດີໆນີ້ເນາະ. ຄິດວ່າອ້າຍເຫັນແລ້ວ ຍັງຫັ້ນແລ້ວ. ຍັງ ເອົາ ບໍ່ໄດ້ສັງເກດເນາະ. ເອົາຂອງນ້ອງສວຍທອງກ່ອນ ເອົາໄປ. ໂດຍ ຄືຢູ່ບໍ່ນ້ອງສວຍທອງ? ສົມເພິ່ນມັກຢູ່ລະຫວາເນາະ ສີຂາວ ພີ່ນ້ອງເອີຍ. ແມ່ນຄວາມນ້ອງເພິ່ນວ່າຢູ່ໄດ໋ເນາະ. ໄຄກວ່າສີຂີ້ຕົມຢູ່ເນາະ. ໂອ້ ນີ້ເດ້ພີ່ນ້ອງເນາະ ເບິ່ງກັນຍາວໆເລີຍ. ໂອ້ ງາມເດີ ງາມໆໆໆ ເຂົ້າກັນ ເຂົ້າກັນ ເຂົ້າກັນເນາະ. ພີ່ນ້ອງເອີຍ ດີເດ້ ສຳເລັດເດີພີ່ນ້ອງເນາະ ຖືວ່າສວຍງາມ. ໂອ້ ເຖົ້າແມ່ເພິ່ນ ເຈົ້າຖ່າຍຄລິບນຳແດ່ຢູ່ບໍ່? ຖ່າຍຢູ່. ອໍ ໂອເຄ ໂອເຄ. ນີ້ເດີແມ່ເດີເນາະ ຍັງບໍ່ໄດ້ປັດກວາດຖູຂັດເດ້ນີ້ເນາະ. ພໍແຕ່ຢາມແລ້ວ ຍັງທັນເອົານັ້ນມາຖູ. ຄັນວ່າເຮົາຖູເຮົານັ້ນມັນກໍຊິສະອາດກວ່າເກົ່າ. ອໍ ເຮົາຢາມແລ້ວ ຕາຍນີ້ເນາະ ງາມໂພດເດ້ນີ້ເນາະ. ເຂົ້າຢູ່ເດີນ້ອງເນາະ ເຂົ້າຢູ່ ເຂົ້າຢູ່ ໄດ້ຢູ່ ໄດ້ຢູ່ ໄດ້ເລື່ອງ ໄດ້ເລື່ອງ. ອໍ ຈັກມື້ນີ້? ປະມານສອງມື້. ໂອ້ ສະອາດຫູສະອາດຕາຂຶ້ນແລ້ວພີ່ນ້ອງເອີຍ. ແມ່ນ ມັນເປັນກ້ານສີຂາວນັ້ນຊື່ໆເດ້ນີ້ ເຮົາເອົາສີມາເຮັດຄິ້ວມັນນີ້ ໂອ້ຍ ບໍ່ຢາກຊິວ່າ. ເບິ່ງເດີ ທາງໃນ ອ້າຍວ່າເອົາສີແດງ ເຈົ້າຄິດວ່າແນວໃດ? ບໍ່ ອັນນີ້ນະ ຂອບມັນນະ ບໍ່ ເອົາເນາະ ເພາະວ່າທາງໃນມັນເປັນສີຂາວເດ້ ສີຂາວເດ້ ເຮົາຕັດແດງ. ສ່ວນທາງນອກນີ້ ມັນເປັນສີເທົາຢູ່ແລ້ວເນາະ ອ້າຍກໍເລີຍເອົາເຂັ້ມຂຶ້ນກວ່າເກົ່າອີກ. ເອີ້ນວ່າແອວມັນນະ ນ້ອງຄິດວ່າ ຫຼືວ່າແດງຕັດເລີຍເນາະ. ຄຳແດງອ້າຍກໍຊິປ່ຽນເອົາແດງໝົດເລີຍ. ແດງເຂົ້າກັນບໍ່? ສີ ຕັດຊື່ໆເດ້. ຕັດ ສົມມຸດວ່າທາງນອກມັນເປັນສີແດງ ບັດຂອບປະຕູບັດເປັນສີຂາວເນາະ. ເຫັນວ່າຊັ້ນດອກວ່າ ຫາກນ້ອງຄິດວ່າເປັນສີແດງເບິດເລີຍບໍ່? ຄັນສີແດງນີ້ເປັນແບບຄືແອວອັນນັ້ນເນາະ ແອວນ້ອງດາວ. ກະງາມອີກແບບໜຶ່ງເນາະ. ຂອງນ້ອງຈ້ອຍນີ້ຕັດໄດ້ນີ້ເນາະ ຕັດເປັນສີນັ້ນເນາະ ນັ້ນເນາະ. ເປັນສີຟ້າ ສີຟ້າເຂັ້ມບໍ່ ຫຼືວ່າຈັ່ງໃດ? ເຂົ້າກັບເທິງຟ້າເລີຍພີ່ນ້ອງເອີຍເນາະ. ສີດຽວກັນ ເອົາສີແດງໄປເລີຍບໍ່? ມັນ ຈັ່ງວ່າເດ້ເນາະ ຕ້ອງຖາມເພື່ອນເດ້ເນາະ. ມັນເປັນສີເທົາ ແຕ່ວ່າບັດນີ້ອ້າຍເອົາເຂັ້ມຂຶ້ນກວ່າເກົ່າອີກຫັ້ນນະ. ແຕ່ວ່າກະສຸດແລ້ວແຕ່ນ້ອງເນາະ ກະບາດແດງອ້າຍເອົາແດງເນາະ. ບໍ່ຢາກຄືກັນ. ບໍ່ຢາກດອກຊັ້ນ ມີແຕ່ວ່າ ຂໍພຽງມັນ ເນາະ ແມ່ນໆໆ ໂອ້ ຄັກໆໆ ຊັ້ນພີ່ນ້ອງເອີຍ. ໂອ້ ວ່າເທົ່ານັ້ນເດ້ຊັ້ນເນາະ. ງາມແລ້ວ ງາມແລ້ວ. ໂອ້ ສະອາດເນາະ ສະອາດຂຶ້ນເດີພີ່ນ້ອງເນາະ. ໄຄກວ່າເກົ່າ ໄຄກວ່າເກົ່າດີນີ້. ນ້ອງຊະລາກໍຮຽບຮ້ອຍເບິດແລ້ວເນາະ. ຈັກຊິຊ່ຳໃດ ດຽວຊິເຂົ້າໄປເບິ່ງພີ່ນ້ອງເອີຍເນາະ. ເຂົ້າໄປກີ້ນີ້ບໍ່ລືມສັງເກດພີ່ນ້ອງເອີຍເນາະ. ລໍກ່ອນ. ໂອ້ ຄັກໆໆໆ. ພໍດີຢາແລ້ວ ພໍດີທາງນັ້ນເຈັບທ້ອງ ຫັ້ນນະເນາະ. ນີ້ເດ້ພີ່ນ້ອງເອີຍ ໂອ້ຍ ຖ້າແມ່ນັ່ງເບິ່ງຍິ້ມຢູ່ຈັກແລນີ້ເນາະ. ຍິ້ມຢູ່ຈັກແລ ເວົ້າຫຍອກຖ້າແມ່ເພິ່ນກ່ອນນະເນາະ. ໄຂເບິ່ງ ໄຂເບິ່ງ ປຶບ ໂອ້ ນີ້ແຫຼະ ຢາຍາກ ໂຕນີ້ເຮັດຈັ່ງໃດກໍໂຕນີ້? ຢາຍາກ ເພາະວ່າເຮົາໄດ້ຢາອັນນີ້ໃສ່ ມັນຢາບໍ່ໄດ້ ມັນຜິດສູດເນາະ. ແຂງ ຂີດບໍ່ອອກ ຂີດບໍ່ອອກບໍ່? ແຂງເລີຍ. ແຂງກວ່າປູນນັ້ນ ຢາແນວ ເຮັດໄດ້ຊະບັດນີ້ ຢາໄດ້ຕິ ປາດເລີຍເນາະ. ເຮົາກໍເອົາສາດຢູ່ແລ້ວເນາະ. ບໍ່ ມັນກໍບໍ່ແມ່ນວ່າມັນແບບສາດເປື້ອນຫັ້ນນະ ມັນເປັນສີຊື່ດອກພີ່ນ້ອງເອີຍ. ເປັນສີຊື່ໆ ແຕ່ວ່າພໍເຮົາລ້າງເຮົາຂັດມັນກໍສະອາດແລ້ວນະ. ເຫັນວ່າມັນເປັນສີຂີ້ຕົມກໍໄດ້ເນາະ. ແຕ່ວ່າຢ່າມັນດອກເນາະ ຢ່າມັນດອກ. ນ້ຳຂູດແນວໃດກໍບໍ່ອອກ ແຂງຕິ. ແມ່ນ ຂູດກຽງຕະປູຂູດຍັງພໍຈະເປັນຮອຍຂີດໜ້ອຍໜຶ່ງ. ຢາແນວແຂງນີ້ນະ ແຂງ. ໂອ້ ໂດຍ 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 ແຂງພີ່ນ້ອງເອີຍເນາະ. ແຂງກວ່າປູນອີກ ແຂງເນາະ. ໂດຍ ແຂງກວ່າຮອດປູນອີກອັນນີ້. ເອົາ ຊັ້ນເນາະ ມີແຕ່ນ້ອງໆເພິ່ນເຮັດຕາມເສັ້ນໂຕນີ້ເນາະ. ໂດຍ ແຂງແມ່ນຄວາມນ້ອງວ່າເດ້ເນາະ. ແຂງເດີ ບໍ່ໄດ້ງ່າຍເດ້ເນາະ. ໂດຍ ເຈົ້າຕະປູຂີດໄປເຕີບໜຶ່ງ. ໂອ້ ມືໂຄ້ງຢູ່ ຂູດເຊາະຍັງບໍ່ອອກຈັກດີເລີຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ຢ່າມັນດອກ ບົດຮຽນເຮົານີ້ແຫຼະ ເຮັດໄດ້ຊະ. ສີຂາວເຂົ້າກັນເນາະ. ສີຂາວມັນເຂົ້າກັນພີ່ນ້ອງເອີຍ. ໄປເຮືອນນ້ອງໄຊລາເຮົາບາດນີ້ ສວຍງາມພີ່ນ້ອງເອີຍ. ໂອ້ ຄັກໆໆ ບໍ່ຢາກຊິຄິດເລີຍເນາະ ຄຳທາສີເຂົ້າໄປນີ້. ໂອ້ຍ ຢ້ານງາມໂພດແຫຼະ ບໍ່ຈິດວ່າ. ຈັກເລີຍ. ມັນກໍເຂົ້າກັນອີກແບບໜຶ່ງອີກນີ້ເນາະ ບັນໄດຂອງນ້ອງຖ້ວຍທອງນີ້ພີ່ນ້ອງ. ງາມບໍ່ພີ່ນ້ອງເນາະ? ຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຄອມເມັນກັນເຂົ້າມາ. ເບິ່ງດູເນາະ ນ້ອງສາຍຫຼ້າ ບາດນີ້ເຮືອນຂອງນ້ອງສາຍຫຼ້າ ເບິ່ງໄປນຳກັນ. ປຶບ ມັນໂດດເຂົ້າກັນໂດດຫັ້ນນາ ພີ່ນ້ອງເອີຍເນາະ ເຂົ້າກັນຄັກແລ້ວບາດນີ້. ເປະເລີຍເນາະ ໂຕນີ້ເນາະ ບໍ່ມີບັນຫາເລີຍພີ່ນ້ອງເອີຍ ແບບຄືວ່າເຮົາບໍ່ໄດ້ຢອດຢາແນວນີ້ນະ ເນາະ ມັນເປັນແຜ່ນດຽວກັນເລີຍ. ໂຕນີ້ຂັດຮຽບຮ້ອຍບໍ່ໂຕນີ້? ໂດຍ. ປັດຖູຮຽບຮ້ອຍເນາະ. ໂດຍ. ມັນກໍງາມເດ້ນີ້ພີ່ນ້ອງເອີຍ. ອໍ ອັນດຽວກັນເລີຍນີ້ເນາະ. ໂດຍ. ຢອດຢາ ເຂົ້າກັນເລີຍ. ໂອ້ ຄັກໆໆໆ ນີ້ເດ້ພີ່ນ້ອງເອີຍ ງາມໆໆ. ເຂົ້າທ່າ ເຂົ້າທ່າ ເປັນສີເຂົ້າກັນກັບສີຕາກະໂລມັນເລີຍເນາະ. ໂດຍ. ມັນກໍເລີຍຄິດວ່າເປັນແຜ່ນດຽວກັນ ຄິດວ່າຮອດບໍ່ໄດ້ຢອດພຸ້ນແຫຼະວ່າຊັ້ນ. ໂດຍ. ເຂົ້າມາເມື່ອກີ້ຍັງບໍ່ໄດ້ ເຂົ້າມາເມື່ອກີ້ຍັງບໍ່ໄດ້ສັງເກດເລີຍເດ້ ຄິດວ່າມັນອັນນີ້ເລີຍເນາະ. ຄັກແລ້ວ ຄັກແລ້ວ ອ້າຍກໍວ່າຄັກຢູ່ ງາມຢູ່ ງາມຢູ່ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງໃນກໍຖືວ່າສຳເລັດເບິດແລ້ວ. ຢາຍົງຢາແນວ ຍັງອັນນີ້ແຫຼະເນາະ. ສີຮອງພື້ນກະບໍ່ພໍ ມີແຕ່ວ່າລອງເບິ່ງເນາະ ນ້ອງ ອັນນ່າ ເຊັດຖ້ວຍທອງຫັ້ນແຫຼະ ເຮົາສັ່ງມາສອງອັນຢູ່ເດ້ ຄັນວ່າມັນເຫຼືອກະມາທາໃສ່ເນາະ. ສອງຖັງ ຖັງໃຫຍ່ໜ້າຊິເຫຼືອ. ແມ່ນ ຖັງໃຫຍ່ເດ້. ໂດຍ. ກະໄດ້ຢູ່ດອກເນາະ. ໂດຍ. ເພາະວ່າຄັນຊິເອົາຖັງດຽວຢູ່ຂອງນ້ອງຖ້ວຍທອງ ບັດຢ້ານບໍ່ພໍຫັ້ນນະ ກະເທີນ ກະເລີຍວ່າເອົາສອງ. ໂດຍ. ແມ່ນ ກະເຜື່ອໆໄວ້ຫັ້ນນະພີ່ນ້ອງເອີຍ. ຄັນມັນເຫຼືອສີຂາວ ທາສີຂາວກໍຄືຢູ່ບໍ່ນີ້? ຟັງໄປເນາະ. ໂດຍ. ຟັງໄປ ມັນເຫຼືອອັນໃດກໍເຮົາຈັ່ງວ່າກັນອີກເທື່ອ. ຖືວ່າສຳເລັດແລ້ວພີ່ນ້ອງເອີຍເນາະ. ງາມຄັກ ງາມຄັກ. ເອົາເນາະ ນັ່ງຂອບມຸກຂອບໃຈທັງຖ້າແມ່ເພິ່ນຄັກໆດູເນາະ. ເພິ່ນກໍຄິດນຳອ່ອນຕອນ ອ່ອນຕອນຢູ່ໄດ໋ຫາເນາະ. ໂດຍ. ຢາກໃຫ້ນ້ອງໆໄດ້ ໂດຍ. ຢາກໃຫ້ລູກເຕົ້າໄດ້ວ່າຊັ້ນ ກໍເລີຍວ່າໃຫ້ກັບທາງບໍ່ຈິດນີ້ແຫຼະມາຖາມໄຖ່ ແລ້ວກະແມ່ເພິ່ນກໍວ່າ ລູກວ່າງກໍເຂົ້າມາໄດ້ເດີ. ເອົາ ຖືວ່າເຮົາກໍຄ່ອຍເຄຍງານໄປເທື່ອເລັກໆນ້ອຍໆ ກໍ ໂດຍ ດີ ຍັງໂຊກດີທີ່ວ່າທາງແມ່ເພິ່ນກໍບໍ່ໄດ້ ອັນນ່າ ວ່າຫຍັງ ເພິ່ນກໍເຂົ້າໃຈຫັ້ນນະ. ໂດຍ. ພໍດີກັບທາງນ້ອງໆເລີຍ ເຮັດການເຮັດງານທາງນັ້ນທາງນີ້ແດ່ວ່າຊັ້ນຫັ້ນນະ. ໂດຍ. ນ້ອງໆກໍແບ່ງກັນເຮັດວຽກເຮັດງານຢູ່ພີ່ນ້ອງເອີຍ. ມີແຕ່ນ້ອງຊາຍຫຼ້າບັດນີ້ເນາະ. ໂດຍ. ຄ່ອຍເຮັດໄປ ແລ້ວກໍຊິມາອັບເດດບັນໄດແລ້ວກໍຂອບຂ້າງເນາະ. ໂດຍ. ພໍ ຫຼືວ່າເຫຼືອຈັ່ງໃດກໍເຮົາຈັ່ງວ່າກັນອີກເທື່ອ. ໂດຍ. ໄປນ້ອງ ອັນນ່າ ຖ້ວຍທອງ ນ້ອງຊາຍຫຼ້າເນາະ. ເອົານ້ອງຊາຍຫຼ້າກໍໄດ້ເນາະ. ຂອບບຸນຂອບຄຸນທາງແມ່ເພິ່ນແດ່. ຈັ່ງໃດກໍລູກຂໍຂອບຄຸນຂອບໃຈເດີແມ່ເດີ ທີ່ຊ່ວຍເຫຼືອລູກຕະຫຼອດມາ ແລະ ໂດຍ ເບິ່ງແຍງລູກໃຫ້ໄດ້ໃຫ້ມີຄືບ້ານຄືເມືອງເພິ່ນ. ກໍຂໍໃຫ້ແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ. ຂໍໃຫ້ແມ່ແຕ່ມີແຕ່ຄວາມສຸກ ຄວາມຈະເລີນແມ່ເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ. ສາ ສາທຸ ສາທຸ. ຂອບໃຈທາງວັດທີ່ເດີ ໄປໃສມາໃສ ໂດຍ ເດີນທາງຕະຫຼອດປອດໄພເອີຍ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ອ້າຍເຮັດງານການສິ່ງໃດຂໍໃຫ້ຈະເລີນ ຈະເລີນລາບລື່ນໄປມື້ໜ້າເອີຍ. ສາ ສາທຸ ເຊັ່ນກັນ ເຊັ່ນກັນເນາະ. ເຮືອນຊານນັ້ນແປ້ນແລ້ວໄວໆເນາະ ຄວາມຝັນຂໍໃຫ້ເປັນຈິງເນາະ. ໂດຍ. ນ້ອງຖ້ວຍທອງກໍຄືກັນ ເຮືອນຊານນັ້ນແປ້ນສຳເລັດແລ້ວນີ້ກະ ນ້ອງໆຄືກັນ ນ້ອງຊາຍຫຼ້າ. ໂດຍ. ເຮົາບໍ່ຄິດເນາະ ເຮົາບໍ່ຄິດເລື່ອງບ່ອນຢູ່ບ່ອນເຊົາແລ້ວບັດ. ໂດຍ. ເຮົາມີແຕ່ຄິດເລື່ອງຫາເງິນໃຊ້. ໂດຍ. ຫາເງິນຕຸນໄວ້ເນາະ ໃຊ້ຈ່າຍຍາມເຮົາເຈັບເປັນເອັນອຸ່ນຫັ້ນແຫຼະ. ໂດຍ. ແລ້ວກະເກັບໄວ້ໃນສິ່ງທີ່ວ່າຫຼາຍໆຄົນຕ້ອງການ. ໂດຍ. ລົດລາຍານພາຫະນະເນາະ. ໂດຍ. ເອົາລົດໃຫຍ່ຄືໝູ່ແລ້ວບາດນີ້ເນາະ ໃນອະນາຄົດເດ້. ໂດຍ. ເຮົາບໍ່ເວົ້າໄດ້ວ່າ ໂອ້ຍ ຈັກຊິໄດ້ບໍ່ ຈັກຊິໄດ້ຂີ່ນຳໝູ່ຢູ່ບໍ່ ບໍ່ເວົ້າໂຕນີ້ເນາະ. ໂດຍ. ມີແຕ່ຄວາມຝັນຫຼາຍໆຄົນ ລົດຈັກເຮົາກໍມີເດ້. ໂດຍ. ລົດໃຫຍ່ບາດນີ້ ຢູ່ກັບການດຸໝັ່ນ. ນັ້ນແຫຼະ ມັນຕ້ອງໃຫ້ ໃຫ້ໄດ້ໃຫ້ມີຄືໝູ່ເນາະ. ໂດຍ ແລ້ວກະຄືເວົ້າແຫຼະ ເລື່ອງສັງຄອບສັງຄົວກະມັນຂອງທຳມະຊາດ. ໂດຍ ກະຮອດຍາມມັນກະ FC ກະຊິຮູ້ຊິເຫັນເອງຕົວນັ້ນເນາະ. ໂດຍ ສຳຄັນຫຼັກໆກະເງິນຄຳກຳແກ້ວຫັ້ນແຫຼະ ເຮົາມີ ເຮົາອັນນ່າ ໄວ້ໃນຖົງນະດີແລ້ວເນາະ. ໂດຍ ເອົາ ຊັ້ນມີແຕ່ວ່າດຽວທາງອ້າຍເອົາເຄື່ອງຂອງໄປໃຫ້ກັບທາງນ້ອງອັນນ່າ ດາວເພິ່ນກ່ອນເດີ. ໂດຍ ມີແຕ່ວ່າຕັ້ງຈິດຕັ້ງໃຈເນາະ. ໂດຍ ນ້ອງໆໄດ້ກໍດີໃຈນຳ ທາງອ້າຍກໍໄດ້ເດີ. ໂດຍ ໂອເຄ ຢູ່ດີມີແຮງນ້ອງໆ ສະບາຍດີ ສະບາຍດີ ສະບາຍດີ. ໂອເຄ ໂອເຄ ພີ່ນ້ອງເອີຍ ໄປຊັ້ນພີ່ນ້ອງເນາະ ຊິພາ FC ໄປຫານ້ອງດາວກ່ອນເນາະ. FC ເພິ່ນວ່າຄືຕາມຕົວຍາກແທ້ວ່າຊັ້ນ ບໍ່ເຫັນວ່າຊັ້ນ ເບິ່ງພີ່ນ້ອງເນາະ. ຊິໄປຢ້ຽມຢາມຖາມໄຖ່ເບິ່ງກ່ອນເນາະ. ມາມື້ກ່ອນມີໜວດເນາະ ມາມື້ກ່ອນຍັງບໍ່ມີໜວດ ມາມື້ນີ້ຊິມີໜວດຢູ່ບໍ່ເນາະວ່າຊັ້ນ. ເພິ່ນຍັງນ້ອຍເດ້ຊັ້ນຊິດອກ ບໍ່ຈິກກະຊ່າງວ່າເນາະ. ໄປໆໆ ຊະພີ່ນ້ອງເນາະ ຢູ່ດີມີແຮງທຸກໆທ່ານເດີເນາະ. ສຳລັບຄລິບນີ້ ຂໍຂອບຄຸນຂອບຄຸນທັງທ່າແມ່ເດີແມ່ເດີເນາະ. ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈແມ່ເອີຍ. ດີໃຈແມ່ເນາະ ຮັກແພງນ້ອງໆກໍໄດ້ ດີໃຈນຳເນາະ ນ້ອງໆເພິ່ນທີ່ທັງທ່າແມ່ເພິ່ນຊົດຊ່ວຍມາຕະຫຼອດ ແລະກໍໃຫ້ກັບທາງບ່າວຈິດເອງເປັນສະພານບຸນໃຫ້ເນາະ. ຢູ່ດີມີແຮງເດີແມ່ເດີ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.